ແມ່ນອນສະບາຍແທ້. ສະບາຍດີພີ່ນ້ອງ ເຮັດກິນແລງອີກກ່ອນພີ່ນ້ອງເອີຍ. ຊິມາລວກດອກກະຈຽວ ຊື້ດອກກະຈຽວມາແຕ່ຕະຫຼາດປາກຊ່ອງ 10,000 ກີບ. ມັດລະ 10,000 ກີບ ກາຍໂລດ ໃສ່ແກງໃໝ່ນະ. ນີ້ ເຈົ້າບໍ່ໄດ້ໄປໜີເຂົາບໍ່? ຮະ? ເຈົ້າແລ້ວແຫຼະ. ດາກ ປິ່ນດາກໃສ່ກ້ອງ. ກໍດີແຫຼະ ເຂົາໄປທຳງານ ເຮົາຈັ່ງບໍ່ໄດ້ຈ່າຍ ມາຈັ່ງເອົາເດີ. ອີແມ່ນະແລ້ວພໍແຮງ ລາວແລ້ວ ແລ້ວອີແມ່ນະ ໂດນນະ. ເອີ ເຫຼືອແຕ່ຍາຍໂຕຍ. ຕະຫຼາດໃຫຍ່ບໍ່? ຕະຫຼາດທຳອິດ ຕະຫຼາດໃຫຍ່. ຕະຫຼາດນອກບໍ່ມີຫຍັງດອກ ສ່ຳນັ້ນ. ຕະຫຼາດນ້ອຍບໍ່ມີ. ຄືວ່າແລ້ວ ມັນເມືອງດຽວເນາະ ຕະຫຼາດ ອັນນີ້ ສອງ ກໍຮ້ານຄຳນະ ເອີ ແມ່ນຢູ່. ຮ້ານຄຳນະຫຼາຍເນາະ ຕະຫຼາດປາກຊ່ອງນະ ແຕ່ບໍ່ມີເງິນຊື້. ມື້ນີ້ສາວສຸນີໄປຕະຫຼາດປາກຊ່ອງ ພີ່ນ້ອງເອີຍ ໄປຊື້ໂທລະສັບໃໝ່ ແຕ່ວ່າຍັງບໍ່ທັນໄດ້ຕັ້ງອີ່ສັງດອກ ຍັງໃຊ້ໂຕເກົ່າກ່ອນ. ອ້າງໂທລະສັບ ອ້າງແຕ່ໂທລະສັບເບິດມື້ແລ້ວມື້ນີ້ ພີ່ນ້ອງເອີຍ ເບິດມື້ອ້າງໂທລະສັບ ເບິດມື້ແລ້ວອ້າງໂທລະສັບມື້ນີ້. ເລມມອຍຕິ ເລມມອຍ 13 14 ລ້ານ 14 15 ລ້ານ. ອ້າງໂທລະສັບໃໝ່ເບິດທຸກຄລິບເລີຍ ທຸກຄລິບເລີຍ ທຸກຄລິບເລີຍອະ. ເຮົາບໍ່ຕ້ອງປິດອອກເນາະ ເສຍດາຍມັນເນາະ ເອົາແບບນີ້ເນາະ. ຊັບພອດໄດ້ນະຄະ ບອກກັບແມ່ ບໍ່ທັນໄດ້ຍິນ ຊັບພອດໄດ້ນະຄະ ຊັບພອດໄດ້ນະຄະ ຊື້ ໄມ່ມີໃຄຊື້ໃຫ້ເລີຍ ບໍ່ມີໃຜຊ່ອຍເລີຍ ປ້າລຸງກໍບໍ່ຊ່ອຍເລີຍ. ຮອດ ຮອດປ້າລຸງ ຊື້ໃຫ້ແດ່ຕິ ຜູ້ໃຫຍ່ໃຈດີຊື້ໃຫ້ແດ່. ມັນຊິຕາຍຫັ້ນນະ ພີ່ນ້ອງເອີຍ ບໍ່ຊື້ກໍບໍ່ໄດ້ ມັນເລອະລະ ກົດຫຍັງກະໄດ້ຖ້າເປັນນາທີ. ຖ້າເທົ່າໃດກໍຢ່າງແຫຼະ ອົດຢູ່ຫັ້ນແຫຼະ ຜູ້ໃດມາຈັບຂອງເຮົາກະໃຈຮ້ອນແຫຼະ ຊຸເພິ່ນ. ເຮົາພັດເຄີຍແລ້ວເນາະ ມັນເລີກມື ເຮົາກໍຖ້າຢູ່ຫັ້ນແຫຼະ. ອັນນີ້ຫາຈາກທຳມະຊາດໄດ໋ນີ້. ໂອ້ ຈັກແຫຼະເນາະ. ຮະ ແມ່ນນີ້ນະ. ເອົ້າ ເຂົາເຈົ້າຫາ ເຂົາເຈົ້າເວົ້າວ່າດອກກະຈຽວໂຄກບໍ່? ຂ້ອຍຢາກເບິ່ງ ຈະຄືດອກກະຈຽວໂຄກ. ເຮົາຢາກຊວນອານາງໄປຫາຢູ່. ອັນດອກກະຈຽວນະບໍ່ງາມປານນີ້. ແມ່ນບໍ່ຮະ? ໄປບໍ່ ຈັ່ງ ໃຫ້ພໍ່ບອຍສັ່ງມາເຜື່ອຢູ່ ຄັນລາຊະບູລີ. ຢາກຄືດອກກະຈຽວປູກເນາະ. ເຂົາເຈົ້າ ປູກຄັນຫາເອງ. ດອກກະຈຽວປູກມັນຊິງາມ. ປູກແຮງແຊບ. ເອີ ແຊບ ດອກກະຈຽວປູກນະ. ແຮງແຊບກວ່ານີ້ເດ້. ນ້ຳຫວານເພັດຊະບູນນະ. ໂອ້ຍ ນີ້ນະ ແຊບ ແຮງແຊບກວ່າ ພີ່ນ້ອງເອີຍ ແຮງກວ່າເກີດເອງ. ແດງເຂັ້ມຫັ້ນແຫຼະດຽວນີ້ນະ ຄືດອກກະຈຽວປູກນີ້ດຽວນີ້. ເຂົາວ່າຄັນດອກກະຈຽວທຳມະຊາດມັນຊິຂີ້ຮ້າຍກວ່ານີ້. ແລ້ວມັນຈະປູກຢູ່ໂຄກ. ດອກກະຈຽວທຳມະຊາດ. ບອກວ່າບໍ່ຢູ່ ເອົາມາເຜື່ອນີ້ເດີ ສັ່ງມາເຜື່ອເດີ. ເອີ ມັນບໍ່ຈາງຈັ່ງນີ້ແຫຼະ ມັນເຂັ້ມໆ. ໄປບໍ່ນາງ? ຮະ? ຫາດອກກະຈຽວກັບໄປຫາເຫັດກ່ອນ. ອີອັນນັ້ນໄດ້ຢູ່. ໄປ. ດອກກະຈຽວນະ ໄປພີ້ ນາວົງ. ໄປໂຄກໂຕນີ້ເນາະ. ໂຄກໂຕນີ້ ໄປ ໄປຫາຖ່າຍຄລິບ. ຂີ່ລົດໄປຈອດເຮືອນລາວ. ໄປຫາຖ່າຍຄລິບໃຫ້ປ້າລຸງເບິ່ງ. ໃກ້ໆສວນໝ່ອງທີ່ແມ່ໄປກ່ຽວຫຍ້າ. ເອີ ໝ່ອງເຈົ້າໄປກ່ຽວຫຍ້ານະແມ່. ນາປູວົງນະ ປູວົງລາວຕາຍແຕ່ເຫິງແລ້ວເນາະ. ເອີ ກໍຍັງນາລາວເກົ່າແລ້ວ ຕາຍເບິດແລ້ວເດ້ ເຫຼືອແຕ່ລູກ. ລາວຊິບໍ່ຫຼອກເຮົາບໍ່? ບໍ່ຂີ່ ອັນເຂົາກໍຂີ່ໄປຈອດລົດຢູ່ເຮືອນ. ທຳໄມມັນເປັນຕາຢ້ານແທ້? ດາລາຕາຍ ບໍ່ຕ້ອງມາຢ້ານ ເອົານ້ຳໄປຢ້ານ ຊິມາຫຼອກເພິ່ນ ຖ້າໄປຮູ້ຈັກເພິ່ນ ປານເຂົາຊິຮູ້ຈັກເພິ່ນ ມາຫາຫຼອກເພິ່ນ. ຮູ້ຈັກແລ້ວຂອງດາລາ. ເຮົາຍັງຮູ້ຈັກເຂົາເຈົ້າເນາະ. ເນາະ. ຢ້ານເລີຍ. ເອົາຕາເວັນມັນຍັງມານອນບໍ່? ມັນບໍ່ຢາກໄປຫຼິ້ນແດ່ ເຂົາເອົາລົງມາ. ຕາຍ ນອນເບິ່ງໂທລະສັບຢ່າງດຽວ. ບັກອ້າຍໄດ້ເບິ່ງແລ້ວເດີ ໂທລະສັບນັ້ນເດີ. ໄອ້ເທບໄປຫາອາບນ້ຳແມ່ລູກ ອາກາດເຢັນໆ ພີ່ນ້ອງເອີຍ ມື້ນີ້ ແມ່ໄປນີ້ແມ່ ໄປອາບນ້ຳນະ ເຮົາໄດນ້ຳໃຫ້ແຫຼະ. ເອີ ໄປ ເຈົ້າຊິໄປອາບນ້ຳ ເຈົ້າບັດມານອນນີ້ ມັນຊິຄ່ຳຊິມືດຊິໜາວເອີຍ. ແທນເອີຍ ແທນ ເອົາປາໄປຕົ້ມແດ່ນະ. ວ່າເຂົາບໍ່ຖ່າຍກິນໂລດ ຕົ້ມປາອັນນັ້ນເດີ ຕົ້ມປາກົດນັ້ນ. ໂອ້ຍ ບໍ່ມີວຽກກໍຢາກມານອນຢູ່ແຫຼະເນາະ. ໂອ້ ຖືກໂທລະສັບແມ່. ຊິເມືອນາ ແຕ່ຂີ້ຄ້ານເມືອ ມື້ອື່ນຈັ່ງຊິເມືອ. ພໍ່ໃຫຍ່ເມືອແລ້ວນະ ເປືອງນ້ຳມັນ ນ້ຳມັນແພງ. ແຈ້ງກາງປາງ. ຕົ້ມປາກົດນັ້ນ. ມາຫາສຸມມັນ. ໂອ້ຍ ເຈັບກະເພາະເດ້. ໃຫຍ່ເມື່ອຄູ່ມື້ລືມບອກລາວດັງໃສ່. ໂອ້ຍ ຝົນຕົກມັນຊິໄໝ້ ຊ່າງເວົ້າ. ເຮີ ປານະຕົ້ມຢູ່ເຕົາແກັສ ຕົ້ມໃສ່ເຕົາແກັສ ຕົ້ມໃໝ່ ຄ້າງໃໝ່. ໄປດຽວນີ້ນະ. ໂອ້ຍ ເຂົາບໍ່ເຄີຍຖືກເຂົາບໍ່ເຄີຍຖືກຄຳ. ບໍ່ໄດ້ເວົ້າໂລນນະ ບໍ່ ເວົ້າໂລນນະແມ່. ເຄີຍຂາຍເລກສະບາຍ. ເທື່ອມາຂາຍເລກໃຫ້ແມ່ໃຫຍ່ແກ້ວ. ປາດໂທ້ ແຊ່ນ້ຳໄວ້ກ່ອນພີ່ນ້ອງເອີຍ ໃຫ້ຂີ້ດິນມັນເປື່ອຍ. ຊິເຮັດປົ່ນປາ ຫ່ຽວບໍ່ລະ? ອັນນີ້ກໍ ປົ່ນເດີ ຄືຈະໃຫ້ປົ່ນມື້ນັ້ນນະ 10 ພັນ. ປົ່ນແນວໃດ? ເສຍປາດຸກ ເພິ່ນທອດເອົາບໍ່? ບໍ່ ແທນຕົ້ມເອົາເດີ. ບໍ່ແທນ ມັນປີ້ງ ປີ້ງ. ໂອ້ຍ ເສຍປາດຸກເຂົາເບິດ. ໂອ້ຍ ວ່າແຕ່ວ່າ ເຂົາກໍມັກແນວນັ້ນ. ບໍ່ມັກເຂົາຄັບ. ເຮົາຊິຕົ້ມເອົາ. ມັນຄ້າຍໆທອດ ມັນລົດແຊບ. ມັນຊິເສຍລົດຊາດອັນປາບໍ່? ຢ້ານບໍ່ເສຍລົດຊາດປາ. ແຕ່ກໍປີ້ງສົດນ້ຳຊະ. ປີ້ງສົດນ້ຳເອົາເດີແທນ. ເອົ້າ ຊິເອີ້ນຫາລາວເຮັດຫຍັງນະ ມາກະຈົ່ມໃຫ້ລາວ. ກິນນະແມ່ ຢານັ້ນ ຢາຊື້ມາໃຫ້ນະ ກິນນະແມ່. ມາເບິ່ງອາຫານແລງນຳກັນ. ອັນນີ້ຈະເປັນໝາກນ້ຳ ອັນນີ້ກໍຈະເປັນຜັກທີ່ເຮົາຊິມາກິນກັບປົ່ນ ກິນກັບປົ່ນ. ເຂົາຊິເຮັດເດັດຂາດໄດ໋ບັດນີ້ເນາະ. ອັນນີ້ປາພີ່ນ້ອງ ປາໂຕໃຫຍ່ໆເດ້. ປິດເລີຍຂາຍນະ ເກັບຢ່າງດຽວຈັ່ງໄດ້. ປານ້ອງຊາຍເອົາມາໃຫ້ພີ່ນ້ອງເອີຍ ກໍຊິມາເຮັດເມນູ ມາຕິໂຕ ຕົ້ມ ຕົ້ມ ຕົ້ມ. ເອົາຈອງມາດູນາງ ຈອງມາໃຫ້ເອື້ອຍດູ. ມັນປູມຂຶ້ນມາພີ່ນ້ອງເອີຍ. ມາແລ້ວເຮົາຈັ່ງເອົາຜັກອີເລີດມາໃສ່. ແມ່ຢາກວ່ານີ້ເລີຍ. ເອົາໝາກຂາມໃສ່. ອັນນີ້ຈະເປັນຕົ້ມເຄື່ອງໃນ ຕົ້ມເຄື່ອງໃນງົວພີ່ນ້ອງເອີຍ ຕົ້ມເຄື່ອງໃນງົວ ຕົ້ມຈົນມັນເປື່ອຍພຸ້ນແຫຼະ. ຈະທຳຕົ້ມແຊບ ຕົ້ມແຊບເຄື່ອງໃນງົວ. ມາແລ້ວເຮົາຈັ່ງເອົາຜັກອີເລີດມາໃສ່.